ໃນທາງພະສາສະໜາເພິ່ນກ່າວໄວ້ຈັ່ງຊັ້ນ. ແມ້ຊິໃຫ້ແກ້ວແຫວນເງິນທອງຊັບສິນສົມບັດ ຫຼື ເພັດນິນຈິນດາ ຫຼື ລ້ຽງເພິ່ນຕະຫຼອດເຖິງ 100 ປີກະຢ່າ ກະຍັງວ່າເປັນການຕອບແທນໄດ້ຢ່າງບໍ່ສະສົມ ສູ້ການໃຫ້ເພິ່ນມີສັດທາ ສິນ ຈາຄະ ປັນຍາໄປບໍ່ໄດ້. ຖືວ່າມື້ນີ້ລູກຊາຍເພິ່ນໄດ້ມາໃຫ້ທຳມະແກ່ອອກຕົນຍາດໂຍມ, ຖືວ່າເປັນການມາໃຫ້ຕອບບຸນແທນຄຸນ. ເມື່ອໂຍມໃຫ້ທານ, ພະເພິ່ນກໍເລີຍຕ້ອງໃຫ້ທຳ. ເມື່ອເພິ່ນໃຫ້ທຳມະໄປແລ້ວ ກໍຕ້ອງເອົາໄປໃຊ້ ແລະ ກະດຳເນີນຊີວິດຂອງເພິ່ນໄປ. ດັ່ງເຮົາຊິເຫັນໄດ້ວ່າໃນງານສົບຕ່າງໆນີ້ ເພິ່ນຈູງສົບໄປນີ້ ລູກຊາຍກໍບວດຢູ່ ບວດຈູງ ບວດຈູງໄປເຂົ້າສູ່ພິທີ, ເຂົ້າສູ່ປ່າຊ້າ. ການຈູງໂຕນີ້ທີ່ຈິງກໍແຝງໄປດ້ວຍປິດສະໜາທຳ, ຄືດຶງໃຫ້ຄົນເຂົ້າວັດເຂົ້າວາ. ຄັນດຶງໄປຕອນຕາຍລະຍາກ, ຄັນດຶງໄປຕອນຕາຍແລ້ວ, ຄັນດຶງຕ້ອງຄວນທີ່ຊິດຶງໄປຕອນເປັນ, ເພາະວ່າການດຶງໃນທີ່ນີ້ຄືດຶງເຂົ້າວັດເຂົ້າວາ, ດຶງເຂົ້າຫາສິນເຂົ້າຫາທຳ, ຍັງຊິຍັງໃຫ້ພົ້ນຈາກນະລົກ ຫຼື ອະບາຍທັງສີ່ໄປໄດ້. ນັ້ນຄືການຕອບແທນຢ່າງສະສົມ, ການຕອບແທນຢ່າງເຖິງທີ່ສຸດ. ຈຶ່ງຂໍອະນຸໂມທະນາບຸນກັບໂຍມພໍ່ໂຍມແມ່, ກັບທຸກທ່ານທຸກຄົນທີ່ໄດ້ມາໃຫ້ທານ ແລະກະພະເພິ່ນໄດ້ມາໃຫ້ທຳ. ມື້ນີ້ກໍຖືວ່າລູກຊາຍເພິ່ນໄດ້ມາໃຫ້ທຳມະແກ່ອອກຕົນຍາດໂຍມ. ຖືວ່າເພິ່ນໄດ້ເອົາທຳມະມາຕ້ອນ, ເອົາຄຳສອນມາຝາກ, ເອົາມາຕອບບຸນແທນຄຸນແກ່ອອກຕົນຍາດໂຍມ. ຊຶ່ງພໍ່ແມ່ຄູບາອາຈານເພິ່ນກໍຊິດຶງເປັນປິດສະໜາທຳໄວ້ວ່າ ລັກສະນະຂອງລູກນີ້ມີຢູ່ສີ່ຢ່າງ, ເຂົາເອີ້ນວ່າລູກສີ່ ກ. ຄັນໃນເມື່ອວັນແມ່ແລ້ວກະຊິເວົ້າເຖິງລູກນຳບາດນີ້. ລູກສີ່ ກ. ໜຶ່ງ ເຂົາເອີ້ນວ່າລູກກ້ວຍ. ເຮົາຊິເຫັນໄດ້ວ່ານີ້ ໝາກກ້ວຍນີ້ ເມື່ອມັນອອກລູກມາຍາມໃດນີ້ ພໍ່ແມ່ນີ້ ຜູ້ເປັນແມ່ມັນນີ້ ພ້ອມທີ່ຊິຕາຍໃນມື້ນັ້ນ. ຕາບໃດທີ່ລູກສຸກ, ລູກສຸກມານີ້ ເຂົາພ້ອມທີ່ຊິຟັນມັນ. ມັນບໍ່ເປັນຄືຈັ່ງໝາກອັນອື່ນ, ໝາກມ່ວງ, ໝາກມີ້, ໝາກໄມ້, ໝາກນັ້ນ, ໝາກນີ້. ເມື່ອລູກມັນມາ, ຕົ້ນມັນກໍບໍ່ໄດ້ຕາຍ. ແຕ່ຄັນໝາກກ້ວຍນີ້ ມັນອອກລູກມາຍາມໃດ, ຕົ້ນມັນຕາຍ, ຕົ້ນມັນຕາຍພ້ອມ. ຕາບໃດທີ່ມັນສຸກ, ເຂົາກໍຟັນຕົ້ນມັນອອກມາ ແລະເອົາໝາກມັນມາກິນ. ອັນນີ້ຄືລູກມັນ, ອັນນັ້ນຄືແມ່ມັນທີ່ຕາຍ. ປຽບເໝືອນກັບວ່າ ລູກໃນສັງຄົມປັດຈຸບັນນີ້ ບໍ່ວ່າທາງໄທແດ່, ບໍ່ວ່າທາງລາວແດ່, ເກີດມາພ້ອມທີ່ຊິຜານພໍ່ຜານແມ່, ແມ້ຢູ່ໃນຄັນກໍເຮັດໃຫ້ພໍ່ແມ່ທຸກທໍລະມານ, ທົນທຸກຢູ່ຕະຫຼອດເຖິງ 9 ເດືອນ. ເກີດຂຶ້ນມາແລ້ວພ້ອມທີ່ຊິຜານພໍ່ຜານແມ່ຕະຫຼອດເຖິງຕິດຢາເສບຕິດ, ຂ້າພໍ່ຂ້າແມ່, ເຜົາຜານໄປໃນທີ່ສຸດ. ນັ້ນຄືລູກກ້ວຍ, ເໝືອນກັບກ້ວຍນີ້ທີ່ຂ້າແມ່ມັນ. ປະການທີສອງ ເຂົາເອີ້ນວ່າລູກກາ. ລູກການີ້, ການີ້ມັນໄປຫາກິນຍາມກາງຄ່ຳກາງຄືນ, ມັນອອກໄປຍາມໃກ້ຊິແຈ້ງ, ມັນກໍຮ້ອງກ້າ ກ້າ ກ້າໄປ. ເຂົາວ່າສັນຊາດຕະຍານແຫ່ງຄວາມເປັນການີ້ຄືຄວາມຂີ້ລັກ. ເມື່ອມັນລັກໄປແລ້ວ, ຄົນເຫັນໂຕມັນ, ມັນກໍຮ້ອງວ່າກ້າ ກ້າ. ມັນບົ່ງບອກເຖິງພໍ່ເຖິງແມ່ມັນ, ເຮັດໃຫ້ພໍ່ແມ່ເສຍຫາຍ. ກວາງກິນມະຂາມປ້ອມ, ພັດໄປຄາຄໍມັ່ງ, ມັ່ງບໍ່ຂີ້ສາມມື້ກະຕ່າຍຕາຍ, ປັດກະຕ່າຍຕາຍແລ້ວເໝັນອົມພະເນົ່າເໝັນ, ເພິ່ນວ່າ. ເຮັດໃຫ້ພໍ່ແມ່ເດືອດຮ້ອນໄປໃນທີ່ສຸດ. ຄືປະເພດລູກທີ່ເປັນ ເຂົາເອີ້ນວ່າລູກກາ, ເຮັດໃຫ້ພໍ່ແມ່ເດືອດຮ້ອນ. ແລະກະສ່ວນປະການທີສາມ ລູກໄກ່. ບາງຄົນນີ້ເກີດອອກມານີ້ເໝືອນກັບລູກໄກ່, ພໍ່ແມ່ນີ້ພ່ຳສອນ, ເບິ່ງໄກ່ນີ້ກໍຮູ້, ໄກ່ນີ້ບໍ່ມີນົມໃຫ້ລູກກິນ. ໄກ່ນີ້ບໍ່ມີນົມໃຫ້ລູກກິນ, ແຕ່ວ່າລ້ຽງລູກມານີ້ຈົນໃຫຍ່, ໜ້ອຍນັກທີ່ຊິເຮັດໃຫ້ລູກຕາຍ. ເກີດຂຶ້ນມາໄດ້ແລ້ວ ແມ່ກໍພາສອນ, ພໍ່ກໍພາສອນ. ສອນແບບໃດ? ສອນການເຄຍ, ການຫາທຳມາຫາກິນ, ວ່າອັນນີ້ຂີ້ກະເດືອນເດີ ອັນນີ້ເຂົ້າເດີ ອັນນັ້ນເປັນແນວກິນເດີ ອາຫານ ພືດພັນທັນຍາຫານ ອີ່ຫຍັງຕ່າງໆ ເຄຍໃຫ້ ສອນລູກ. ປຽບເໝືອນກັບວ່າລູກໃນສັງຄົມປັດຈຸບັນເຮົານີ້ ປຽບເໝືອນກັບລູກໄກ່ບາງປະເພດ ບາງຄົນ ເກີດມາເປັນຄົນທຸກຄົນຍາກ ພໍ່ແມ່ພຮ່ຳສອນມາຕັ້ງແຕ່ເລັກແຕ່ນ້ອຍ ການທຳມາຫາກິນ ເມື່ອພໍ່ແມ່ໄດ້ຈາກໄປ ແລ້ວກະຊິລ້ຽງຊີວິດເຈົ້າຂອງຢູ່ໄດ້ ກະຄືບໍ່ໄດ້ອາໄສເພິ່ງພໍ່ແມ່ ພໍ່ແມ່ສອນມາແຕ່ນ້ອຍແລ້ວ. ແລ້ວສ່ວນປະການທີສີ່ ເຂົາເອີ້ນວ່າລູກແກ້ວ. ລູກແກ້ວນີ້ເປັນລູກທີ່ດີຂອງພໍ່ຂອງແມ່ ເປັນບຸດທີ່ດີ ເຂົາເອີ້ນລູກແກ້ວນີ້ ຄືສອນສິນ ສອນທຳ ທຳມະ ຄຳສັ່ງສອນຕ່າງໆ ໃຫ້ພໍ່ໃຫ້ແມ່ເຊື່ອໃນເລື່ອງຂອງບາບບຸນຄຸນໂທດເວນກຳ ອີ່ຫຍັງຕ່າງໆ ໃຫ້ຢ່າງໝັ້ນຄົງໃນພະລັດຕະນະໄຕ ນັ້ນຄືລູກແກ້ວ. ເພິ່ນກໍເລີຍວ່າລູກສີ່ກໍນີ້ ຄັນເປັນລູກທີ່ດີ ກໍຄວນທີ່ຊິເປັນລູກແກ້ວກັບລູກໄກ່, ແຕ່ລູກບໍ່ດີຄືລູກກາກັບລູກກ້ວຍ ຈັ່ງຊີ້ເປັນຕົ້ນ. ນັ້ນຄືເປັນປິດສະໜາທຳສອນອອກຕົນຍາດໂຍມ ເພື່ອໃຫ້ໄດ້ເປັນຂໍ້ຄິດພິຈາລະນາວ່າ ສິ່ງທີ່ເພິ່ນສອນມານີ້ ມັນກະແມ່ນຄວາມເພິ່ນ. ຄັນມານຶກເຖິງໃນຍຸກສັງຄົມປັດຈຸບັນເຮົານີ້ ກະຊິເປັນດັ່ງຄືຈັ່ງເພິ່ນເວົ້າ. ດັ່ງນັ້ນແລ້ວ ຄັນການຕອບແທນ ສະຫຼຸບແລ້ວກະທີ່ດີທີ່ສຸດນີ້ ໃນທາງພະສາສະໜາ ດັ່ງທີ່ອາດຕະມາເວົ້າໄປໃນຂ້າງຕົ້ນ ກະຄືຄັນບໍ່ທັນມີສັດທາ ກະດຶງໃຫ້ມີສັດທາ, ບໍ່ມີສິນ ກະດຶງໃຫ້ມີສິນ, ບໍ່ມີຈາຄະ ກະດຶງໃຫ້ມີຈາຄະ ແລະກະບໍ່ມີປັນຍາ ກະດຶງໃຫ້ມີປັນຍາ. ນັ້ນຄືເປັນການຕອບບຸນແທນຄຸນແກ່ພໍ່ແມ່ຢ່າງສະສົມ. ອາດຕະມາພາບກະບໍ່ມີສິ່ງອື່ນປະການໃດ ນອກຈາກອຳນວຍອວຍໄຊໃຫ້ໂຍມພໍ່ໂຍມແມ່ ມີແຕ່ຄວາມສຸກຄວາມຈະເລີນໃນວັນແມ່ນີ້ເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນຕາມຄວາມມຸ່ງມາດປາດຖະໜາ. ຄຳວ່າເຈັບ, ຄຳວ່າຈົນ, ຄຳວ່າທຸກ ກະຢ່າໄດ້ບັງເກີດມີແກ່ທຸກທ່ານທຸກຄົນ. ອັນຕະລາຍທັງປວງ, ໂລກໄພທັງປວງ, ສິ່ງຮ້າຍທັງປວງ, ເຄາະພະຍາດທັງປວງ ຂໍໃຫ້ສິ້ນໄປ, ສະຫຼາຍໄປ ພາຍໃນມື້ນີ້ ແລະກະ ນະດຽວນີ້. ໃຫ້ພົບແຕ່ຄວາມດີ, ຄວາມຈະເລີນເຂົ້າມາ, ຈະເລີນໃນໜ້າທີ່ການງານ, ຊັບ, ຍົດ, ໄມຕີຈິດ, ມິດຕະພາບ, ທັງຄວາມຮັກ, ຄວາມອົບອຸ່ນ, ຄວາມເຂົ້າໃຈ ຈົ່ງປັກແໜ້ນຕຶງສູ່ຈິດສູ່ໃຈ, ຢ່າງ່ອນແງ່ນຄອນແຄນ, ມີຈິດໃຈສະອາດສະຫວ່າງສະຫງົບ, ພົບເສັ້ນທາງອັນບໍລິສຸດສົດໃສ, ນຳວິຖີຊີວິດຂອງທ່ານໃຫ້ໂຊດຊ່ວງດັ່ງດວງໄຟ, ສ່ອງວິຖີຊີວິດໄປ ແຫ່ງຄວາມດັບລົງແຫ່ງບັນຫາຄວາມທຸກ, ບັນຫາຄອບຄົວ ແລະກະບັນຫາຫົວໃຈ ເບິດສິ້ນໄປໂດຍທົ່ວກັນທຸກທ່ານທຸກຄົນເທີ້ນ.